ອົບເຄື່ອງໃນງົວແບບສະໄຕບ້ານເກີດເມືອງນອນຂ້ອຍພີ່ນ້ອງ ເຮັດງ່າຍແຕ່ເຮັດຍາມໃດນີ້ຄືເຂົ້າໜຽວໝົດກະຕິບແນ່ນອນ ແຊບແຮງພີ່ນ້ອງເອີຍ. ອັນນີ້ເປັນເຄື່ອງຄຽງຂອງອົບຈັ່ງຊີ້ ກໍຈະມີຫົວສີໄຄກັບຂ່າ ເອົາມາຫັ່ນເປັນແວ່ນແບບນີ້ ແລ້ວກໍເອົາມາຕຳໃຫ້ມັນລະອຽດພໍສ່ຳໜຶ່ງ ແລ້ວຫຼັງຈາກນັ້ນເຮົາກໍໃສ່ຫອມແດງ ບັກພິກ ກະທຽມລົງໄປຕຳນຳກັນຈົນກວ່າມັນຈະແຫຼກໄດ້ທີ່. ອັນນີ້ຄືເຄື່ອງອົບພີ່ນ້ອງ. ສ່ວນອັນນີ້ເປັນຊີ້ນທີ່ວ່າຂ້ອຍຊື້ມາມື້ນັ້ນລະ ມັນເຫຼືອ ຂ້ອຍກໍເລີຍຊິເອົາມາອົບກິນ ຄິດຢາກກິນພີ່ນ້ອງ. ເອົາເຄື່ອງທີ່ເຮົາຕຳໄວ້ລົງໄປໃສ່ ປຸງລົດແບບງ່າຍໆ ໃສ່ນ້ຳມັນຫອຍ ແລ້ວກໍລົດດີ ຜົງນົວກັບເກືອ ຜູ້ໃດມັກປາແດກ ແລ້ວກໍນ້ຳປາໃສ່ລົງໄປເພີ່ມກໍໄດ້ ແຕ່ວ່າຂ້ອຍໃສ່ສ່ຳນີ້ກໍພໍແລ້ວ. ສະໄໝຕັ້ງແຕ່ກີ້ເຮັດອົບແບບນີ້ ແຮງໃສ່ແຕ່ເກືອກັບຜົງນົວ ກໍແມ່ນວ່າແລ້ວໂລດພີ່ນ້ອງ ກັບເຄື່ອງສະໝຸນໄພ. ໃສ່ໃບໝາກຂີ້ຫູດແລ້ວກໍເອົານ້ຳໃສ່ຈົນມັນເຕັມ ບາດນີ້ຊິເລີ່ມໄປຕຸນ. ການຕຸນນີ້ຂ້ອຍໃຊ້ເວລາໄປປະມານເກືອບ 2 ຊົ່ວໂມງ ອັນນີ້ແລ້ວແຕ່ຄວາມມັກຂອງແຕ່ລະຄົນເນາະ ຄວາມເປື່ອຍພີ່ນ້ອງ. ຕຸນໄປສັກພັກໜຶ່ງ ຄ່ຳພໍດີ ພໍດີເອົາກິນເຂົ້າແລງຂອງມື້ວານພີ່ນ້ອງ. ໃສ່ຕາມດ້ວຍຜັກແພ້ວກັບຕົ້ນຫອມຫັ່ນ. ອັນການເຮັດອົບຢູ່ບ້ານເກີດເມືອງນອນ ຂ້ອຍຊິຂາດຜັກແພ້ວບໍ່ໄດ້ເດ້ພີ່ນ້ອງ. ເຂົາເຈົ້ານິຍົມກິນຜັກແພ້ວໃສ່ອົບຈັ່ງຊີ້ ເພາະມັນມີຄວາມຮູ້ສຶກວ່າມັນດັບກິ່ນຄາວໄດ້ດີ ແລ້ວມັນກໍມີກິ່ນຫອມ. ແຕ່ວ່າຜູ້ບາງຄົນກໍບໍ່ມັກ ວ່າກິ່ນມັນແຮງເກີນໄປ ຫຼືວ່າ ฉุນເກີນໄປພີ່ນ້ອງເນາະ. ອາຫານການກິນມັນກໍແລ້ວແຕ່ຜູ້ມັກ. ຟອຍໄປຟອຍມາ ອົບສຸກແລ້ວລຽບຮ້ອຍ ໜ້າຕາ ແລະ ສີສັນມັນຊິເປັນປະມານແບບນີ້. ເຖິງມັນຊິໜ້າຕາບໍ່ຫຼູຫຼາອະລັງການ ແຕ່ຄັນຜູ້ໃດມັກຮັບປະທານອາຫານປະເພດແບບນີ້ ຄືເລີດແຮງພີ່ນ້ອງ. ເອົາເຂົ້າໜຽວມາຈິ້ມກິນນີ້ຄືແຊບນົວຄັກເລີຍ. ເປັນພວກເຄື່ອງໃນ ພວກເອັນແກ້ວ ຫຼື ເອັນເຫຼືອງ ແລ້ວກໍມີໄສ້ສອກໄສ້ສຸດ ອີ່ຫຍັງກໍວ່າກັນໄປ. ມາເດີພີ່ນ້ອງ.